ຈົ່ງໄປຕຽມອາຫານມື້ແລງສຳລັບເທດສະການປັດສະຄາ. ເຮົາປາດຖະໜາຈະກິນປັດສະຄາຄາບນີ້ກັບພວກເຈົ້າ. ເຮົາຈະບໍ່ກິນປັດສະຄານີ້ອີກ ຈົນກວ່າແຜ່ນດິນຂອງພະເຈົ້າຈະມາເຖິງໂລກນີ້ ແລະ ພວກເຈົ້າຈະໄດ້ກິນອາຫານຮ່ວມໂຕະກັບເຮົາ ແລະ ນັ່ງເທິງບັນລັງພິພາກສາຊົນຊາດອິດສະຣາເອນທັງ 12 ເຜົ່າ. ເຮົາມີສິ່ງໜຶ່ງທີ່ຈະບອກໃຫ້ພວກເຈົ້າຮູ້. ເມື່ອມັນເກີດຂຶ້ນ, ພວກເຈົ້າຈະໄດ້ເຊື່ອເຮົາ. ມີພະຄຳພີຂຽນໄວ້ວ່າ, ຜູ້ຮັບປະທານອາຫານຮ່ວມກັບເຮົາ ກໍຍົກສົ້ນຕີນໃສ່ເຮົາ. ເຮົາບອກພວກເຈົ້າວ່າ, ມືຂອງຄົນໜຶ່ງໃນພວກເຈົ້າຈະທໍລະຍົດເຮົາ, ແລະ ຄົນນັ້ນກໍຢູ່ເທິງໂຕະໜ່ວຍນີ້ດ້ວຍ. ບໍ່! ເປັນສິ່ງທີ່ພະເຈົ້າຊົງຕຶກຕອງໄວ້ກ່ອນແລ້ວ, ແຕ່ວິບັດຈະເກີດແກ່ຜູ້ທີ່ຈະເຮັດການນັ້ນ. ຂ້ານ້ອຍວ່າ, ຂ້ານ້ອຍບໍ່ຢາກເປັນຄົນທໍລະຍົດພະອົງ. ພະອົງ, ບໍ່ແມ່ນຂ້ານ້ອຍຕິ? ພະອາຈານ, ຂ້ານ້ອຍບໍ່ມີວັນທໍລະຍົດພະອົງດອກ. ຄົນທີ່ເອົາອາຫານຈ້ຳໃນຖ້ວຍດຽວກັບເຮົາ ແມ່ນຄົນນັ້ນແຫຼະ. ເຮົາທຸກຄົນກໍເອົາເຂົ້າຈີ່ຈ້ຳໃນຊາມໃບນັ້ນ. ໂຢຮັນຖາມວ່າ ຜູ້ໃດຈະທໍລະຍົດ? ພະເຢຊູບອກວ່າ, ຄົນທີ່ເຮົາຈະເອົາເຂົ້າຈີ່ປ່ຽງນີ້ຈ້ຳແລ້ວຍື່ນໃຫ້ ແມ່ນຄົນນັ້ນແຫຼະ. ພະອາຈານ, ຂ້ານ້ອຍຫວາ? ເຈົ້າເວົ້າຖືກແລ້ວ. ພະເຢຊູໄດ້ເອົາອາຫານຄ່ຳນັ້ນຍື່ນໃຫ້ຢູດາອິດສະກາຣິໂອດ. ສິ່ງທີ່ເຈົ້າຈະເຮັດ, ຈົ່ງຟ້າວເຮັດເຖີດ. ຢູດາຈະໄປໃສ? ພະອາຈານຊົງບອກໃຫ້ລາວຮີບໄປໃສບໍ່ຮູ້. ລາວເປັນຄົນເບິ່ງແຍງເລື່ອງເງິນ, ອາດຈະເອົາເງິນໄປຖວາຍໃຫ້ຄົນຍາກຈົນຕິ. ເວລານີ້ເຮົາຈະໄດ້ຮັບກຽດແລ້ວ. ລູກໆເອີຍ, ເຮົາຈະຢູ່ກັບເຈົ້າບໍ່ດົນດອກ. ບ່ອນທີ່ເຮົາຈະໄປນັ້ນ ເຈົ້າໄປບໍ່ໄດ້ດອກ. ເຮົາຈະໃຫ້ບັນຍັດໃໝ່ໄວ້ແກ່ເຈົ້າທັງຫຼາຍ, ຄືໃຫ້ພວກເຈົ້າຮັກຊຶ່ງກັນແລະກັນ. ຄົນທັງຫຼາຍຈະໄດ້ຮູ້ວ່າພວກເຈົ້າເປັນສາວົກຂອງເຮົາ, ເມື່ອພວກເຂົາເຫັນວ່າພວກເຈົ້າຮັກກັນແລະກັນ. ເສກາລິຢາທຳນວາຍໄວ້ວ່າ ເຮົາຈະປະຫານຜູ້ລ້ຽງແກະ ແລະ ແກະຝູງນັ້ນຈະກະຈັດກະຈາຍໄປ. ເມື່ອເຮົາເປັນຄືນຈາກຄວາມຕາຍແລ້ວ, ເຮົາຈະມາຫາເຈົ້າທີ່ຄາລີເລ. ຄືນວັນນີ້ແຫຼະ ທີ່ພວກເຈົ້າທຸກຄົນຈະປະຖິ້ມເຮົາ. ພະອົງເອີຍ, ເຖິງແມ່ນວ່າທຸກຄົນຈະປະຕິເສດພະອົງ, ແຕ່ຂ້ານ້ອຍບໍ່ມີວັນເລີຍ. ເປໂຕ, ກ່ອນໄກ່ຂັນສອງເທື່ອ, ເຈົ້າຈະປະຕິເສດເຮົາສາມເທື່ອ. ຂ້ານ້ອຍຈະຍອມຕາຍກັບພະອົງ, ດີກວ່າປະຕິເສດພະອົງ. ບໍ່ມີວັນທີ່ຂ້ານ້ອຍຈະປະຕິເສດພະອົງ. ໃຫ້ພວກເຂົາທໍລະມານຂ້ານ້ອຍເທົ່າໃດ, ຂ້ານ້ອຍກໍຈະບໍ່ປະຕິເສດພະອົງ. ພະຄຳພີບອກວ່າ ເຈົ້າທຸກຄົນຈະປະຖິ້ມເຮົາ. ຜູ້ປະກາດພະທຳເອຊາຢາບອກເລື່ອງເຮົາໄວ້ວ່າ ພວກເຂົາຈະເຮັດກັບເຮົາເໝືອນເຮົາເປັນຄົນລະເມີດ. ເປໂຕ, ເມື່ອເຈົ້າກັບໃຈມາເຊື່ອໃນເຮົາອີກ, ຈົ່ງລ້ຽງດູພີ່ນ້ອງຮ່ວມຄວາມເຊື່ອຂອງເຈົ້າ. ຂອບພະຄຸນພະເຈົ້າແຫ່ງສາກົນຈັກກະວານ, ຜູ້ປະທານອາຫານແກ່ໂລກນີ້. ເຂົ້າຈີ່ນີ້ແທນກາຍຂອງເຮົາ, ຊຶ່ງເຮົາໃຫ້ແກ່ພວກເຈົ້າ. ຈົ່ງກະທຳຢ່າງນີ້ໃຫ້ເປັນທີ່ລະນຶກເຖິງເຮົາ. ກາຍຂອງເຮົາຈະແຕກອອກເພື່ອພວກເຈົ້າ. ຮີບເອົາໄປກິນຊະໃຫ້ໝົດ. ນ້ຳອະງຸ່ນນີ້ຄືພັນທະສັນຍາໃໝ່ໂດຍເລືອດຂອງເຮົາ, ຊຶ່ງຫຼັ່ງອອກເພື່ອຊົດໃຊ້ຄວາມຜິດບາບທັງຫຼາຍຂອງພວກເຈົ້າ. ຈົ່ງຮັບໄປດື່ມໃຫ້ໝົດເຖີດ. ເຮົາຈະບໍ່ດື່ມນ້ຳອະງຸ່ນຕໍ່ໄປ, ຈົນກວ່າເຮົາຈະໄດ້ດື່ມກັບພວກເຈົ້າໃນແຜ່ນດິນຂອງເຮົາ. ເມື່ອພວກເຈົ້າເຮັດສິ່ງນີ້, ພວກເຈົ້າຈະລະນຶກເຖິງຄວາມຕາຍຂອງເຮົາ, ຈົນກວ່າເຮົາຈະກັບມາອີກ. ເມື່ອຮູ້ຢ່າງນີ້ແລ້ວ, ຢ່າຢ້ານ ຫຼື ວິຕົກໄປເລີຍ. ທີ່ຜາສາດພະບິດາມີບ່ອນຢູ່ຫຼວງຫຼາຍ. ເຮົາຈະໄປຈັດຕຽມບ່ອນໄວ້ສຳລັບພວກເຈົ້າ. ແລ້ວເຮົາຈະກັບມາຮັບພວກເຈົ້າໄປຢູ່ໃນບ່ອນທີ່ເຮົາຢູ່. ແຕ່ພວກເຮົາບໍ່ຮູ້ວ່າພະອົງຈະສະເດັດໄປໃສ, ແລ້ວພວກເຮົາຈະຮູ້ຈັກທາງໄປຫາພະອົງໄດ້ແນວໃດ? ເຈົ້າຮູ້ວ່າເຮົາເປັນທາງນັ້ນ, ເປັນຄວາມຈິງ ແລະ ເປັນຊີວິດ. ບໍ່ມີໃຜໄປເຖິງພະບິດາໄດ້ ນອກຈາກຈະມາທາງເຮົາ. ຖ້າພວກເຈົ້າຮູ້ຈັກເຮົາ, ພວກເຈົ້າກໍຮູ້ຈັກພະບິດາ ແລະ ເຄີຍເຫັນພະອົງແລ້ວດ້ວຍ. ຂໍພຽງແຕ່ສະແດງພະບິດາໃຫ້ເຫັນ, ພວກເຮົາກໍພໍໃຈແລ້ວ. ຟີລິບເອີຍ, ເຈົ້າຢູ່ກັບເຮົາມາຕັ້ງດົນແລ້ວ, ຍັງບໍ່ຮູ້ຈັກເຮົາອີກຫຼື? ຖ້າເຈົ້າເຫັນເຮົາ, ເຈົ້າກໍເຫັນພະບິດາດ້ວຍ. ເຮົາກັບພະບິດາເປັນອັນໜຶ່ງດຽວກັນ. ເຮົາຈະບໍ່ປະຖິ້ມເຈົ້າໄວ້ຕາມລຳພັງ, ເຮົາຈະມາຫາພວກເຈົ້າ. ໂລກຈະບໍ່ເຫັນເຮົາອີກ, ແຕ່ເຮົາຈະໃຫ້ພະວິນຍານບໍລິສຸດມາຢູ່ກັບພວກເຈົ້າ, ເລົ້າໂລມໃຈພວກເຈົ້າ. ພະອົງຈະຢູ່ໃນພວກເຈົ້າ ແລະ ຈະນຳພວກເຈົ້າໄປເຖິງຄວາມຈິງທັງຫຼາຍ. ຈົ່ງເຮັດຕາມບັນຍັດຂອງເຮົາ, ແລ້ວເຮົາຈະໃຫ້ສັນຕິສຸກແກ່ພວກເຈົ້າ. ຖ້າພວກເຈົ້າຮັກເຮົາ, ພວກເຈົ້າຄວນດີໃຈທີ່ເຮົາກັບໄປຫາພະບິດາຂອງເຮົາ. ເຮົາບອກເລື່ອງນີ້ໄວ້ລ່ວງໜ້າ ເພື່ອພວກເຈົ້າຈະໄດ້ເຊື່ອເຮົາ. ລຸກຂຶ້ນ, ຮ້ອງເພງສັນລະເສີນພະເຈົ້າ, ແລ້ວໄປອະທິຖານໃນສວນກັນເຖີດ. ພະເຢຊູພາສາວົກ 11 ຄົນຮ້ອງເພງສັນລະເສີນພະເຈົ້າເປັນຄັ້ງສຸດທ້າຍ. ຕາມເຮົາມາງຽບໆ, ຈະໄດ້ໄປອະທິຖານບ່ອນທີ່ຮູ້ກັນສະເພາະພວກເຮົາ. ຢ່າເປັນທຸກໃຈທີ່ເຮົາບອກພວກເຈົ້າວ່າ ອີກບໍ່ເຫິງເຮົາກໍຈະຖືກພາກຈາກໄປ, ແຕ່ພວກເຈົ້າຈະໄດ້ພົບເຮົາອີກ. ເພາະເຖິງວ່າພວກເຈົ້າຈະຕ້ອງຮ້ອງໄຫ້, ແຕ່ຄວາມໂສກເສົ້າຈະກາຍເປັນຄວາມຊື່ນຊົມຍິນດີ. ແຕ່ບໍ່ເຫິງເຮົາກໍຈະໄດ້ກັບໄປຫາພະອົງ. ກ່າວຟັງງ່າຍ, ເຮົາເຊື່ອພະອົງແລ້ວ. ຕອນນີ້ພວກເຈົ້າເຊື່ອເຮົາແລ້ວບໍ? ເບິ່ງເຖີດ, ອີກໜ້ອຍໜຶ່ງ ທຸກຄົນກໍຈະຖິ້ມເຮົາ ແລະ ກະຈັດກະຈາຍໄປ. ຖ້າເຮົາຢູ່ບ່ອນນີ້, ເຮົາຈະໄປອະທິຖານ. ພະບິດາ, ເຖິງເວລາແລ້ວ, ຂ້າພະອົງເຮັດວຽກທີ່ພະອົງໄດ້ຊົງມອບໃຫ້ສຳເລັດແລ້ວ. ຂໍຊົງໂຜດໃຫ້ຂ້າພະອົງໄດ້ຮັບກຽດ, ຊຶ່ງຂ້າພະອົງໄດ້ມີສ່ວນຮ່ວມກັບພະອົງກ່ອນຊົງສ້າງໂລກ. ຂ້າພະອົງສອນພວກເຂົາໃຫ້ຮູ້ຈັກພະອົງແລ້ວ. ໂລກນີ້ກຽດຊັງພວກເຂົາເໝືອນທີ່ກຽດຊັງຂ້າພະອົງ, ເພາະຂ້າພະອົງເວົ້າຄວາມຈິງ. ພວກເຂົາບໍ່ແມ່ນຂອງໂລກນີ້. ຂໍຊົງປົກປ້ອງພວກເຂົາໃຫ້ພົ້ນຈາກມານຮ້າຍ. ລູກອະທິຖານເພື່ອທຸກຄົນທີ່ເວົ້າດ້ວຍຄວາມວາງໃຈໃນລູກ, ເພື່ອພວກເຂົາທັງຫຼາຍຈະໄດ້ຢູ່ກັບລູກ ເໝືອນທີ່ລູກຢູ່ກັບພະອົງ. ພະບິດາ, ຂໍໃຫ້ຄວາມຮັກທີ່ພະອົງມີຕໍ່ລູກຢູ່ໃນພວກເຂົາ. ຂ້າພະອົງເປັນທຸກ ເກືອບຈະຂາດໃຈຕາຍແລ້ວ. ພະບິດາ, ຖ້າເປັນໄປໄດ້, ຂໍໃຫ້ຖ້ວຍແຫ່ງພະພິໂລດທີ່ຂ້າພະອົງຕ້ອງດື່ມນີ້ເລື່ອນຜ່ານພົ້ນຈາກຂ້າພະອົງເຖີດ. ແຕ່ຢ່າງໃດກໍດີ, ຂໍໃຫ້ເປັນໄປຕາມພະໄທພະອົງເຖີດ, ບໍ່ແມ່ນຕາມໃຈຂ້າພະອົງ. ເຖິງແມ່ນພະເຢຊູສະເດັດມາໃນໂລກເພື່ອເປັນເຄື່ອງບູຊາໄຖ່ບາບມະນຸດກໍຈິງ, ແຕ່ເວລານັ້ນ ພະອົງຮູ້ສຶກວ່າສິ່ງເຫຼົ່ານີ້ເປັນສິ່ງທີ່ໜັກ ແລະ ຍາກເຫຼືອເກີນ. ພະບິດາ, ຖ້າເປັນໄປໄດ້, ຂໍໃຫ້ຖ້ວຍນີ້ເລື່ອນພົ້ນຈາກຂ້າພະອົງເຖີດ, ແຕ່ໃຫ້ເປັນໄປຕາມພະໄທພະອົງ, ໃຫ້ສຳເລັດຕາມພະໄທພະອົງ. ເຫື່ອຂອງພະອົງອອກມາເໝືອນເລືອດ ຢົດລົງດິນເປັນເມັດໃຫຍ່. ມີເທວະດາຕົນໜຶ່ງປາກົດຕົວເພື່ອຊູກຳລັງຂອງພະອົງ. ອົງບໍລິສຸດ, ເວລາແຫ່ງການທົນທຸກມາເຖິງແລ້ວ, ແຕ່ພະບິດາຊົງຢູ່ກັບພະອົງ, ລວມທັງຝູງເທວະດາຊຸມນຸມກັນຢູ່ຕໍ່ໜ້າພະອົງ. ໃນມື້ອື່ນ, ເມື່ອຊົງຮັບເອົາບາບທັງປວງຂອງໂລກໄວ້, ພວກເຮົາຈະຢູ່ລວມກັບພະອົງໃນວັນໄຖ່ໂລກນັ້ນ. ມື້ອື່ນ, ຊາຕານຈະຖືກປາບໃຫ້ປະລາໄຊ, ແລະ ໜີ້ບາບຂອງມະນຸດຈະໄດ້ຮັບການຊຳລະ. ອັບຣາຮາມ ແລະ ເຫຼົ່າເທວະດາລໍຄອຍການສະເດັດມາຂອງທ່ານ. ເຂົາຈະຕຽມງານລ້ຽງຕໍ່ໜ້າສັດຕູຂອງທ່ານ. ຄວາມດີ ແລະ ພະເມດຕາຈະຕິດຕາມທ່ານໄປ ແລະ ທ່ານຈະຢູ່ໃນປາສາດຂອງພະເຈົ້າເປັນນິດ. ລຸກຂຶ້ນເຖີດ, ພະອົງເຈົ້າ, ຢູດາລູກແຫ່ງຄວາມທໍລະຍົດໄດ້ມາແລ້ວ. ພະບິດາ, ດ້ວຍແຜນການນີ້ເອງ, ຂ້າພະອົງຈຶ່ງມາໃນໂລກ. ພວກທ່ານນອນຫຼັບກັນໝົດ, ຈະຄອຍຖ້າເຝົ້າເບິ່ງເຮົາຈັກຊົ່ວໂມງບໍ່ໄດ້ຫຼື? ລຸກຂຶ້ນເຖີດ, ເຮົາຕ້ອງຖືກຈັບໄວ້ໃນມືຄົນບາບແລ້ວ. ພະອາຈານ, ດີເຫຼືອເກີນທີ່ໄດ້ພົບພະອົງ, ແຕ່ຢ້ານວ່າຈະມີຄົນຕາມຂ້ານ້ອຍມາ. ຢູດາເອີຍ, ເຈົ້າຈະທໍລະຍົດເຮົາດ້ວຍການຈູບເຮົາຫຼື? ຢູດາ, ເຈົ້າທໍລະຍົດອາຈານເຮັດຫຍັງ? ໃຜຂັດຂືນ, ຂ້າຖິ້ມໄດ້ເລີຍ. ຟ້າວກ່ອນ, ເຈົ້າມາຕາມຫາໃຜ? ເຢຊູ ໃຜນາຊາເລັດ. ແມ່ນເຮົາເອງ. ລະວັງເດີ້, ຄົນນີ້ມີລິດອຳນາດ. ພວກທະຫານພາກັນຢ້ານພະເຢຊູຈົນລົ້ມຟຸບລົງ. ຄົນນັ້ນແຫຼະ, ຢ້ານເຮັດຫຍັງ? ຈັບໂຕໄປເລີຍ. ເຮົາບໍ່ຍອມໃຫ້ພວກເຈົ້າຈັບພະອົງ. ຢຸດ! ຈະບໍ່ມີການຫຼັ່ງເລືອດອີກຕໍ່ໄປ. ເປໂຕ, ມ້ຽນດາບຂອງເຈົ້າສາ. ຖ້າເຮົາຢາກສູ້, ເຮົາໃຫ້ກອງທັບເທວະດາ 10,000 ອົງມາຊ່ວຍເຮົາດຽວນີ້ກໍໄດ້. ນີ້ເປັນເວລາຂອງຄວາມມືດ. ມັນຕັດຫູຂ້ອຍ! ເຈົ້າທັງຫຼາຍຖືດາບມາຫາເຮົາ ຄືກັບວ່າເຮົາເປັນໂຈນ. ຮູ້ບໍ່ ເປັນຫຍັງພວກເຈົ້າບໍ່ຈັບເຮົາ ຕອນທີ່ເຮົາຢູ່ກັບພວກເຈົ້າໃນພະວິຫານ? ທີ່ເປັນຢ່າງນັ້ນ ກໍເພາະໃຫ້ເປັນໄປຕາມທີ່ພະຄຳພີບອກໄວ້. ພະເຈົ້າ, ຊ່ອຍຂ້ານ້ອຍດ້ວຍ! ເອົານີ້, ດີເໝືອນໃໝ່ເລີຍ. ເຮົາເອງທີ່ພວກເຈົ້າຕ້ອງການຕົວ. ເຮົາຈະບໍ່ຂັດຂືນ. ຈັບເຮົາໄປ ແລ້ວປ່ອຍຄົນອື່ນໆເສຍ. ອັດສະຈັນແທ້ໆ, ຊົງຮັກສາປິ່ນປົວຫູຂອງຂ້ອຍໃຫ້ຫາຍດີໄດ້. ຈັບພວກເຂົາ! ເອົາຕົວໄປໃຫ້ໝົດ! ຢ່າໃຫ້ໃຜໜີໄປໄດ້! ພວກເຮົາໄປກັນເຖີດ. ພວກສາວົກພາກັນປົບໜີໄປໃນຄວາມມືດ. ຍ່າງໄປ, ພວກເຂົາຢາກໃຫ້ມັນຈົບໆໄປ ກ່ອນຜູ້ຄົນຈະຮູ້ເລື່ອງ. ພວກທະຫານທີ່ມາຈັບພະເຢຊູນັ້ນ ໄດ້ນຳພະອົງໄປຢູ່ຕໍ່ໜ້າທີ່ປະຊຸມຂອງພວກປຸໂລຫິດ. ພວກເຂົາບອກວ່າ ເຈົ້າອ້າງຕົວວ່າເປັນພະເມຊິອາ ແລະ ບອກວ່າພະເຈົ້າເປັນພໍ່ຂອງເຈົ້າ. ເຈົ້າບໍ່ໄດ້ມາຈາກໂລກນີ້, ບອກແດ່ວ່າເຈົ້າມາແຕ່ໃສ? ເຮົາສັ່ງສອນທັງໃນໂຮງທຳມະເທດສະໜາ ແລະ ພະວິຫານ. ເຮົາບໍ່ໄດ້ສອນສິ່ງໃດຢ່າງລັບໆ. ທ່ານຖາມເຮົາເຮັດຫຍັງ? ຖາມພວກທີ່ເຄີຍຟັງເຮົາສອນ. ພວກເຂົາຮູ້ດີວ່າເຮົາສອນຫຍັງ. ຢ່າເວົ້າຫຼິ້ນກັບມະຫາປຸໂລຫິດ. ຖ້າເຮົາເວົ້າຜິດ, ທ່ານຈົ່ງເປັນພະຍານໃນສິ່ງທີ່ຜິດນັ້ນ. ແຕ່ຖ້າເຮົາເວົ້າຖືກ, ທ່ານຕົບເຮົາເຮັດຫຍັງ? ເບີກຕົວພະຍານທີ່ຮູ້ເຫັນເລື່ອງເຂົ້າມາ. ລາວເວົ້າວ່າຈະທຳລາຍພະວິຫານ ແລະ ສ້າງຂຶ້ນໃໝ່ໃນ 3 ວັນໂດຍບໍ່ຕ້ອງໃຊ້ມື. ບໍ່ແມ່ນ, ລາວບອກວ່າຖ້າໃຜທຳລາຍພະວິຫານ, ລາວຈະສ້າງຂຶ້ນໃໝ່ຕ່າງຫາກ. ເຈົ້າບໍ່ໄດ້ຢູ່ທີ່ນັ້ນ ຕອນທີ່ລາວເວົ້າວ່າຈະທຳລາຍພະວິຫານ, ລາວຊີ້ໃສ່ຕົນເອງ. ຂ້ອຍຄິດວ່າລາວໝາຍເຖິງຕົວລາວເອງຖືກທຳລາຍ. ເປັນໄປບໍ່ໄດ້, ຈະສ້າງຕົວເອງຂຶ້ນໃໝ່ຫຼັງຈາກ 3 ວັນໄດ້ແນວໃດ? ບໍ່ຮູ້ຄືກັນ, ລາວຈະສ້າງພະວິຫານພາຍໃນ 3 ວັນໄດ້ແນວໃດ? ເຈົ້າບໍ່ໄດ້ຍິນທີ່ພວກເຂົາກ່າວຫາເຈົ້າຫຼື? ເປັນຫຍັງເຈົ້າບໍ່ແກ້ຕົວແດ່? ພະເຢຊູຍັງມິດງຽບຢູ່ຕໍ່ໄປ. ບັກໂງ່! ບໍ່ຍອມຕອບຫຍັງ? ຂ້ອຍສັ່ງເຈົ້າໃນພະນາມພະເຈົ້າຜູ້ຊົງພະຊົນ ໃຫ້ເຈົ້າຕອບມາວ່າ ເຈົ້າເປັນພະຄຣິດພະບຸດຂອງພະເຈົ້າຜູ້ຊົງພະຊົນຫຼືບໍ່? ເຮົາເປັນພະບຸດຂອງພະເຈົ້າ. ທ່ານຈະໄດ້ເຫັນເຮົານັ່ງຢູ່ກ້ຳຂວາພະຫັດຂອງພະຜູ້ຊົງລິດ ແລະ ຈະໄດ້ເຫັນເຮົາກັບມາເທິງເມກແຫ່ງຟ້າສະຫວັນ. ພວກເຮົາບໍ່ຕ້ອງການພະຍານອັນໃດອີກແລ້ວ. ພວກເຮົາໄດ້ຍິນດ້ວຍຫູຂອງພວກເຮົາເອງຢູ່ທີ່ນີ້. ຄົນຄົນນັ້ນດູໝິ່ນພະເຈົ້າ, ເພາະລາວບອກວ່າລາວເປັນພະບຸດຂອງພະເຈົ້າ. ລາວຕ້ອງຕາຍ. ເອົາຜ້າມັດຕາມັນ, ເບິ່ງວ່າມັນຈະຊ່ວຍຫຍັງໄດ້ແດ່. ມະຫາປຸໂລຫິດໂມໂຫໃຫ້ພະເຢຊູຈຶ່ງຈີກເສື້ອຂອງຕົນເອງ. ທຸບມັນເລີຍ! ມັນເຮັດໃຫ້ທຸລະກິດຂອງຂ້ອຍໃນພະວິຫານຂາດທຶນໝົດ. ເບິ່ງຕິວ່າຈະຊົງທຳໜ່ວຍອັນໃດໄດ້ແດ່. ໃຫ້ມັນເຮັດປາຕິຫານຕິ. ຊົກອີກແດ່! ບອກໃຫ້ຮູ້ຕິວ່າໃຜຊົກມຶງ. ມຶງເປັນຜູ້ທຳນວາຍບໍ່ແມ່ນຫວາ? ເບິ່ງແມ້ ມັນອ່ອນແອສ່ຳໃດ. ສະແດງລິດຕິ! ຮັກສາແຜຕົວເອງເບິ່ງ. ເປໂຕທີ່ເປັນສາວົກຜູ້ໃກ້ຊິດພະເຢຊູໄດ້ຕິດຕາມພະອົງໄປແບບຫ່າງໆ. ກູຈື່ມຶງໄດ້. ກູເຫັນມຶງຢູ່ກັບພະເຢຊູ. ມຶງເປັນສາວົກຂອງມັນແມ່ນບໍ່? ຂ້ອຍບໍ່ຮູ້ຈັກຄົນຊື່ເຢຊູ. ຂ້ອຍພຽງແຕ່ມາເບິ່ງວ່າມີຫຍັງເກີດຂຶ້ນ. ມື້ຄືນກູເຫັນມຶງຢູ່ໃນສວນ. ມຶງເປັນຄົນທີ່ ເຮີ້ຍ ເປັນບ້າຫວາ? ຂ້ອຍເປັນພຽງຄົນຫາປາຊື່ໆ ຈະໄດ້ຮູ້ຈັກກັບຄົນຊື່ເຢຊູໄດ້ຈັ່ງໃດ? ແມ່ນ, ມຶງເປັນສາວົກຄົນໜຶ່ງຂອງມັນແທ້ໆ. ກູເຫັນມຶງຢູ່ກັບມັນຕັ້ງຫຼາຍເທື່ອ. ເອີຍ ນາງເອີຍ, ຂ້ອຍບໍ່ເຄີຍເຫັນລາວມາກ່ອນ. ໄກ່ໂຕນັ້ນຂັນເຕະຫົວແລ່ນເລີຍເນາະມຶງ. ທະຫານພາມັນອອກມາໄດ້ແລ້ວ. ທ່າທາງຈະຖືກຊ້ອມເສຍຈົນນວມ. ມີຄຳສັ່ງໃຫ້ພາມັນໄປ ໃຫ້ເຈົ້າເມືອງຕັດສິນ. ບັກອ້ວນຫຼິ້ນສອງແງ່ ຢາກໃຫ້ຄົນຮັບຜິດຊອບເລື່ອງຮ້າຍໆແບບນີ້ແທນ. ຂ້ຽນຕີມັນເລີຍ! ເປໂຕຈຶ່ງລະນຶກຂຶ້ນໄດ້ເຖິງຖ້ອຍຄຳຂອງພະເຢຊູທີ່ກ່າວກັບຕົນວ່າ, ຄືນນີ້ກ່ອນໄກ່ຂັນ, ເຈົ້າຈະປະຕິເສດວ່າບໍ່ຮູ້ຈັກເຮົາເຖິງສາມເທື່ອ. ເປໂຕຈຶ່ງຮູ້ສຶກລະອາຍໃຈ. ເອົາແມວເກົ້າຫາງລົງຫຼັງມັນເລີຍ! ໂອ້ ພະເຈົ້າ, ນີ້ຂ້ອຍໄດ້ເຮັດຫຍັງລົງໄປ? ຂ້ອຍປະຕິເສດພະອົງເຖິງສາມເທື່ອ, ຢ່າງທີ່ພະອົງຊົງກ່າວໄວ້. ເປັນຫຍັງຕ້ອງເປັນຈັ່ງຊີ້? ເປັນຫຍັງພະອົງຈຶ່ງຊົງຮັບທົນທຸກທໍລະມານຂະໜາດນີ້? ຮີບໄປ, ຂ້ອຍບໍ່ມີເວລາທັງຄືນໃດ. ພະບິດາ, ປະທານເຫື່ອແຮງໃຫ້ລູກດ້ວຍ. ມາເຮັດຫຍັງອີກ? ເງິນຄ່າທໍລະຍົດທີ່ເຮົາຈ່າຍໃຫ້ເຈົ້າບໍ່ພໍຫຼືແນວໃດ? ຂ້ອຍປ່ຽນໃຈແລ້ວ. ປ່ອຍພະອົງແລ້ວຂ້ອຍຈະຄືນເງິນໃຫ້ທ່ານ. ເງິນເປື້ອນເລືອດສົກກະປົກຢ່າງນັ້ນ ເຮົາບໍ່ແຕະຕ້ອງມັນດອກ. ແນວໃດອາຈານຂອງເຈົ້າກໍຕ້ອງຕາຍພາຍໃນຄືນນີ້. ບໍ່ມີຫຍັງຕ້ອງຢ້ານອີກ. ເຮົາອາດຈະໃຊ້ເຈົ້າຊ່ອຍຈັບຄົນອື່ນອີກໄດ້. ເອົາເງິນທ່ານຄືນໄປ. ຂ້ອຍບໍ່ຕ້ອງການແລ້ວ. ຂ້ອຍທົນມີຊີວິດຢູ່ແບບນີ້ບໍ່ໄດ້ແລ້ວ. ໜ້າສົມເພດແທ້ໆ. ຂ້ອຍທົນບໍ່ໄດ້ແລ້ວ. ພະເຈົ້າ, ໃຫ້ອະໄພຂ້ອຍແດ່. ເປັນຫຍັງຂ້ອຍຄືຫ້າມໃຈຕົວເອງບໍ່ໄດ້? ບາງທີຄວາມຕາຍອາດຊ່ອຍຂ້ອຍໄດ້. ຂ້ອຍເຫັນແລ້ວ, ແຕ່ບໍ່ຮູ້ວ່າຈະຫ້າມແນວໃດ. ຮີບເອົາຕົວລົງມາໄວໆ, ອາດຈະຍັງບໍ່ຕາຍກໍໄດ້. ຢູດາໄດ້ເຮັດບາບຢ່າງໃຫຍ່ຫຼວງ, ເຖິງຮ່າງກາຍລາວປີນຂຶ້ນຕົ້ນໄມ້, ແຕ່ວິນຍານລາວຈົມລົງສູ່ນະລົກ. ຫ້ອຍຂາຮັບດີໆເດີ້, ບໍ່ດັ່ງນັ້ນຈະຕົກລົງໄປໃນເຫວເລິກນັ້ນໄດ໋. ຂ້ອຍຍື່ນມືໄປຮັບບໍ່ເຖິງ. ເປັນຕາຂີ້ດຽດແທ້ໆ, ໄສ້ແຕກກະຈາຍເຕັມທົ່ງຫຍ້າເລີຍ. ໜ້າຂີ້ດຽດແທ້, ໄສ້ແຕກກະຈາຍເລີຍ. ເລື່ອງການຕາຍຂອງຢູດາໄດ້ມີຄຳທຳນວາຍກ່າວໄວ້ກ່ອນເໝືອນກັນ. ເອົາໃຜມາອີກລະ? ພວກນອກສາສະໜາຫຼືແນວໃດ? ເອົາອອກໄປຕັດສິນກັນເອງຕາມກົດໝາຍຂອງພວກເຈົ້າເລີຍ. ໂທດຂອງລາວຄືປະຫານ, ເຮົາຈຶ່ງໄດ້ພາລາວມາຫາທ່ານ. ທ່ານບໍ່ໃຫ້ສິດເຮົາເອົາຫີນຂວ້າງຄົນໝິ່ນປະໝາດພະເຈົ້າ. ດັ່ງນັ້ນ ເຮົາຈຶ່ງມາຂໍອະນຸຍາດທ່ານກ່ອນ. ລາວເຮັດຫຍັງຮ້າຍແຮງລະ? ລາວບອກວ່າລາວເປັນກະສັດ. ທ່ານເປັນກະສັດຂອງຊາດຢິວຈັ່ງຊັ້ນຫວາ? ບັດນີ້ລາຊະອານາຈັກຂອງເຮົາບໍ່ໄດ້ຢູ່ໃນໂລກນີ້, ບໍ່ຢ່າງນັ້ນຄົນຂອງເຮົາຄົງຈະໄດ້ຕໍ່ສູ້ເພື່ອຮັກສາຊີວິດເຮົາ. ຖ້າຈັ່ງຊັ້ນທ່ານກໍເປັນກະສັດລະຕິ? ເຮົາເຂົ້າມາໃນໂລກນີ້ເພື່ອເປັນພະຍານໃຫ້ແກ່ຄວາມຈິງ. ຄົນທີ່ຢູ່ຝ່າຍຄວາມຈິງຍອມຟັງສິ່ງທີ່ເຮົາເວົ້າ. ຂ້ອຍບໍ່ເຫັນວ່າຄົນຄົນນີ້ເຮັດຫຍັງຜິດຈົນເຖິງຂັ້ນປະຫານຊີວິດ, ແລ້ວພວກເຈົ້າຈະໃຫ້ຂ້ອຍຈັດການຫຍັງກັບລາວ? ຄຶງມັນທີ່ກາງແຂນ, ທໍລະມານມັນ. ເອົາຕົວອອກໄປ, ຂ້ຽນຕີໄດ້ແລ້ວ. ຈະໃຫ້ຂ້ຽນຕີເທົ່າໃດເທື່ອ? ສັ່ງໃຫ້ຂ້ຽນຕີຫຼາຍທີ່ສຸດທີ່ກົດໝາຍອະນຸຍາດຄື 39 ເທື່ອ. ຈະໄດ້ເຫັນວ່າບັກນັກເທດຄົນນີ້ຈະໜັງໜຽວຂະໜາດໃດ. ໄມ້ແສ້ທີ່ເຂົາໃຊ້ຕີພະເຢຊູນັ້ນ ເປັນໄມ້ແສ້ທໍລະມານມະນຸດຢ່າງສຸດຂີດ. ຢູ່ປາຍນັ້ນມີເກົ້າເສັ້ນ, ແຕ່ລະເສັ້ນນັ້ນມີກະດູກ ແລະ ເຮັດໃຫ້ເນື້ອກາຍແຕກຍະໄດ້. ຂ້ຽນຕີແຮງຂຶ້ນອີກ. ເພື່ອນໆລາວຫາຍໄປໃສໝົດ? ມັນບໍ່ຮ້ອງຂໍຄວາມກະລຸນາຈັກໜ້ອຍ. ຖືກຢ່າງນີ້ມີຫວັງຕາຍແນ່ນອນ, ຈະໄດ້ບໍ່ມີໃຜເຮັດອັດສະຈັນອີກ. 35 36 37 38 39. ຫຼັງແຕກໝົດເລີຍ. ຂ້ອຍຢາກຂ້ຽນຕີກະສັດມາດົນແລ້ວ. ມັນບອກວ່າມັນເປັນກະສັດ, ເອົາເສື້ອຄຸມສີມ່ວງໃສ່ໃຫ້ມັນຕິ. ກະສັດຕ້ອງໃສ່ມົງກຸດ. ນີ້ແຫຼະເຮັດມົງກຸດໄດ້ເລີຍ. ເອົາໄມ້ກັນເທົ້າໄປນຳກະສັດເອີຍ. ສວມມົງກຸດລົງໄປແໜ້ນໆແດ່. ເຮົາຂໍຖວາຍມົງກຸດນີ້ແດ່ທ່ານຜູ້ເປັນກະສັດແຫ່ງໂລກນີ້. ບັດນີ້ລຸກຂຶ້ນມາຢືນຊື່ໆແດ່. ຍົກໄມ້ກັນເທົ້າຂຶ້ນຕິກະສັດ. ຊົງພະຈະເລີນພະເຈົ້າຂ້າ. ແມ່ນແລ້ວ, ທົນໄດ້ເຖິງຕາເວັນຕົກກໍໂຊກດີແລ້ວ. ກະສັດໂລມຕ້ອງບໍ່ຈົ່ງໜວດເຂົາ. ບັດນີ້ຄອຍເບິ່ງຄືກະສັດຂຶ້ນອີກແດ່. ຕີບັກນີ້ບໍ່ມ່ວນປານໃດ, ມັນບໍ່ຍອມຂໍຄວາມເມດຕາ. ເອົາກັບໄປໃຫ້ປີລາດເປັນຜູ້ຕັດສິນດີກວ່າ. ເບິ່ງກະສັດຂອງພວກເຈົ້າແມ້. ພວກເຮົາບໍ່ມີກະສັດ, ມີແຕ່ກາຍຊາ. ເບິ່ງຊາຍຄົນນີ້, ພວກເຈົ້າຈະໃຫ້ເຮົາເຮັດກັບລາວຢ່າງໃດ? ຄຶງມັນໄວ້ທີ່ໄມ້ກາງແຂນ. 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 ພວກເຈົ້າເອົາລາວໄປຄຶງທີ່ກາງແຂນໄດ້, ແຕ່ເຮົາບໍ່ເຫັນຄວາມຜິດຫຍັງໃນໂຕຂອງລາວເລີຍ. ໝາຍຄວາມວ່າແນວໃດບໍ່ເຫັນຄວາມຜິດ? ມັນອ້າງວ່າມັນເປັນພະບຸດຂອງພະເຈົ້າ. ບຸດຂອງພະເຈົ້າຈັ່ງຊັ້ນຫວາ? ເອົາລາວເຂົ້າມາເບິ່ງ. ເຈົ້າເປັນໃຜ? ເປັນຫຍັງບໍ່ຕອບຂ້ອຍ? ເຈົ້າບໍ່ຮູ້ຫຼືວ່າຂ້ອຍມີອຳນາດສັ່ງຂ້າເຈົ້າໄດ້? ທ່ານບໍ່ມີອຳນາດ ຖ້າພະບິດາຂອງຂ້ອຍບໍ່ໄດ້ປະທານແກ່ທ່ານ. ເຮົາບອກພວກເຈົ້າແລ້ວວ່າ ເຮົາບໍ່ເຫັນຄວາມຜິດໃນຕົວຂອງຊາຍຄົນນີ້. ເຮົາຈະປ່ອຍລາວ. ຄຶງມັນໄວ້ທີ່ໄມ້ກາງເຂນ! ຂ້າມັນເສຍ! ຕາຍໄປຊະ! ຄຶງມັນໄວ້ທີ່ໄມ້ກາງເຂນ! ເອົາລາວອອກໄປ, ຈະເຮັດຫຍັງກໍຕາມໃຈ. ເຮົາຈະຂຽນປະກາດຄວາມຜິດຂອງລາວ, ແຕ່ຂໍປະກາດວ່າເຮົາບໍ່ມີຄວາມຜິດໃດໆຕໍ່ເລືອດຂອງຊາຍຜູ້ນີ້. ການອັດສະຈັນທີ່ເຈົ້າເຄີຍເຮັດຫາຍໄປໃສໝົດ? ຂ້ອຍເບິ່ງມັນຄືຊິແບກບໍ່ໄຫວແລ້ວ. ລຸກຂຶ້ນແມ້! ໂອ້ ຈັ່ງຊັ້ນຈຶ່ງໄມ່ແຊແທ້ໆ. ເອົາ ມຶງນັ້ນແຫຼະ ຊ່ວຍມັນແບກແດ່. ເປັນຫຍັງຕ້ອງເປັນຂ້ອຍ? ລາວເຮັດຜິດຫຍັງ? ມັນຮັກທຸກຄົນລະຕິ. ໂອ້ ພະເຢຊູ ພວກເຮົາເສຍໃຈຫຼາຍ. ລູກສາວຂອງເຢຣູຊາເລັມເອີຍ, ຢ່າຮ້ອງໄຫ້ສົງສານເຮົາເລີຍ. ຈົ່ງຮ້ອງໄຫ້ສົງສານຕົນເອງກັບລູກຫຼານຂອງເຈົ້າເຖີດ, ເພາະວັນໜຶ່ງຜູ້ຄົນໃນເຢຣູຊາເລັມຈະຕ້ອງຫຼົບລີ້ຊ່ອນຕົວດ້ວຍຄວາມຢ້ານ. ພະເຢຊູແບກໄມ້ກາງແຂນຂຶ້ນເນີນພູໂກລະໂກທາເປັນພູກະໂຫຼກຫົວ ແລະ ມີຜູ້ຮ້າຍອີກສອງຄົນແບກໄມ້ກາງແຂນໄປເໝືອນກັນ. ມີບາງຄົນໄດ້ຕິດຕາມໄປເບິ່ງເໝືອນກັນ, ພວກເຂົາເຄີຍຢູ່ກັບພະເຢຊູ, ແຕ່ເວລານັ້ນເຂົາເວົ້າຫຍັງບໍ່ອອກ. ເອົາ ດື່ມນີ້ຕິ ຈະໄດ້ບໍ່ເຈັບຫຼາຍ. ບໍ່ ເຮົາຕ້ອງເຮັດຕາມທີ່ພະບິດາຊົງໃຊ້ເຮົາມາ. ຍັງຄິດວ່າຕົນເອງເປັນລູກຂອງພະເຈົ້າຢູ່ອີກ? ກາງແຂນລາວອອກ. ເອົາຕະປູກັບຄ້ອນຕີມາ. ຈັບໃຫ້ແໜ້ນເດີ້, ພວກນີ້ຈະຂັດຂືນ. ຕ້ອງຈັບໄວ້ໃຫ້ແໜ້ນ ຈົນກວ່າຕະປູຈະຊອດກະດູກລົງໄປເຖິງໄມ້. ຢ່າ ຢ່າເຮັດໃຫ້ລູກຂ້ອຍ. ມຶງວ່າຄົນນີ້ເປັນຫຍັງຈຶ່ງຄິດວ່າໂຕເອງເປັນລູກຊາຍຂອງພະເຈົ້າ? ຄິດວ່າອາດຈະກ່ຽວກັບຄຳທຳນວາຍຂອງພວກຜູ້ປະກາດພະທຳ. ຈັບຂາໃຫ້ແໜ້ນໆເດີ້, ບ່ອນນີ້ທຳມະດາຕ້ອງຕອກຫຼາຍເທື່ອ, ຕະປູຈຶ່ງຈະຊອດກະດູກ. ໂອ້ ມາຣີອາ, ຂ້ອຍບໍ່ຢາກເຊື່ອ, ຂ້ອຍທົນບໍ່ໄດ້ແທ້ໆ. ບໍ່ຄິດເລີຍວ່າເລື່ອງນີ້ຈະອອກມາເປັນຢ່າງນີ້. ດຶງຕິບັກໂງ່! ກໍອອກແຮງຊ່ວຍແດ່ຕິ, ກິນແຮງຄົນອື່ນຢູ່ໄດ້. ໂອ້ ໂຢຮັນ, ດີໃຈທີ່ທ່ານຢູ່ບ່ອນນີ້ດ້ວຍ. ມັນໜ້າຢ້ານເຫຼືອເກີນ. ພວກເຂົາທຸກຄົນປະຖິ້ມພະອົງ. ພະບິດາ, ຂໍຊົງໂຜດຍົກໂທດໃຫ້ພວກເຂົາ. ພວກເຂົາບໍ່ຮູ້ວ່າພວກເຂົາເຮັດຫຍັງ. ນີ້ເດ້ເສື້ອຜ້າຂອງມັນ, ຂ້ອຍຈະເອົາເທົ່ານີ້ເດີ້. ບໍ່ໄດ້ດອກ, ເຮົາຕ້ອງແບ່ງເປັນສີ່ສ່ວນ. ຜືນນີ້ຈີກບໍ່ຂາດ, ຕຳແໜ້ນຫຼາຍ. ຖ້າຈັ່ງຊັ້ນ, ເຮົາໂຍນລູກເຕົາເອົາກໍແລ້ວກັນ. ພວກທະຫານພາກັນເອົາເສື້ອຜ້າພະເຢຊູມາຈົກສະຫຼາກປັນກັນ, ສຳເລັດຕາມພະຄຳພີກ່າວໄວ້. ໃຜໄດ້ແຕ້ມສູງ, ເອົາໄປໝົດເລີຍ. ລະວັງເລືອດຕົກໃສ່ເດີ້. ມັນຊ່ວຍຄົນອື່ນໃຫ້ລອດພົ້ນໄດ້, ແຕ່ຊ່ວຍຕົວເອງບໍ່ໄດ້. ເປັນແນວໃດເຢຊູ? ມຶງບອກວ່າມຶງຈະທຳລາຍພະວິຫານແລ້ວສ້າງຂຶ້ນໃໝ່ໃນ 3 ວັນ. ຊ່ອຍຕົນເອງລົງມາຈາກກາງແຂນເບິ່ງກ່ອນຕິ. ໃຫ້ພະຄຣິດກະສັດແຫ່ງອິດສະຣາເອນລົງມາຈາກໄມ້ກາງແຂນໃຫ້ພວກເຮົາເຫັນດຽວນີ້ຕິ, ພວກເຮົາຈຶ່ງຈະເຊື່ອ. ມັນວາງໃຈໃນພະເຈົ້າ, ເຊື່ອວ່າພະອົງຈະຊົງປົດປ່ອຍມັນ. ໃຫ້ພະເຈົ້າປົດປ່ອຍມັນດຽວນີ້ເລີຍ. ເຫັນຊື່ນຊົມພະເຈົ້າດີແທ້ດີວ່າ. ຂີ້ຕົວະ! ເອົາ, ກິນຊະ, ຈະໄດ້ທໍລະມານໜ້ອຍລົງ. ຖ້າທ່ານເປັນພະບຸດຂອງພະເຈົ້າ, ຊ່ອຍຕົນເອງລົງໄປຕິ ຈະໄດ້ຂ້າພວກໂຣມດ້ວຍ. ເປັນຫຍັງມຶງທ້າທາຍຢ່າງນັ້ນ? ບໍ່ຢ້ານຢຳພະເຈົ້າເລີຍຫວາ? ກຳລັງຈະຕາຍຢູ່ແລ້ວ. ທ່ານຜູ້ນີ້ແມ່ນພະເຢຊູ ບໍ່ໄດ້ເຮັດຜິດຫຍັງເລີຍ. ພະເຢຊູ ຂໍຊົງລະນຶກເຖິງຂ້ານ້ອຍ ເມື່ອພະອົງສະເດັດເຂົ້າມາໃນແຜ່ນດິນຂອງພະອົງ. ວັນນີ້ເຈົ້າຈະຢູ່ກັບເຮົາໃນເມືອງສະຫວັນ. ໂຢຮັນ ເບິ່ງແຍງແມ່ຂອງເຮົາດ້ວຍ. ໂດຍ, ຂ້ານ້ອຍຈະເບິ່ງແຍງນາງ. ໂອ້ ເຢຊູ ເປັນຫຍັງ? ຂະນະທີ່ພະເຢຊູຖືກຄຶງຢູ່ໄມ້ກາງແຂນ ໄດ້ເກີດເຫດການອັນອັດສະຈັນ ຄືສຸລິຍະຈັນທະຄາດເກີດມືດມົວທົ່ວແຜ່ນດິນເປັນເວລາ 3 ຊົ່ວໂມງ, ຕັ້ງແຕ່ 12 ໂມງເຖິງບ່າຍ 3 ໂມງ. ນ້ຳໜັກບາບຂອງມະນຸດກົດທັບພະເຢຊູ, ພະອົງຮ້ອງສຽງດັງວ່າ, ພະເຈົ້າ, ພະເຈົ້າຂອງຂ້າພະອົງ, ເຫດໃດຊົງປະຖິ້ມຂ້າພະອົງ? ພະເຈົ້າກະທຳໃຫ້ພະເຢຊູຜູ້ບໍ່ມີບາບ ແຕ່ຮັບໂທດບາບຂອງເຮົາ. ພະບິດາ, ຂ້າພະອົງຂໍຝາກຈິດວິນຍານຂອງຂ້າພະອົງໄວ້ໃນພະຫັດຂອງພະອົງ. ໂອ້ ໂຢຮັນ, ພະອົງກຳລັງຈະຕາຍ. ຂ້ອຍບໍ່ຢາກເຊື່ອເລີຍວ່າພະອົງຈະຊົງຕາຍແທ້ໆ. ສຳເລັດ! ສຳເລັດແລ້ວ! ໃນທີ່ສຸດພະເຢຊູກໍສິ້ນພະຊົນ. ທັນໃດນັ້ນເກີດແຜ່ນດິນໄຫວຄັ້ງໃຫຍ່. ເກີດຫຍັງຂຶ້ນອີກ? ທ້ອງຟ້າກໍມືດມົວປານກັບກາງຄືນ, ແລ້ວຕອນນີ້ແຜ່ນດິນສັ່ນສະເທືອນອີກ. ຕ້ອງເປັນພະເຢຊູກະສັດແຫ່ງຊາດຢິວແທ້ໆ, ຊົງເປັນຜູ້ເຮັດການອັດສະຈັນທັງຫຼາຍ. ຕອນນີ້ເຮັດການອັດສະຈັນຫຍັງກໍບໍ່ໄດ້ທັງນັ້ນ, ຕາຍແລ້ວນີ້ນາ. ແຈ້ງສະຫວ່າງອີກແລ້ວ, ມື້ນີ້ແປກແທ້ໆ. ແມ່ນ, ພໍຜູ້ຊາຍຄົນນີ້ຕາຍກໍເປັນຢ່າງນີ້ເລີຍ. ລາວເປັນພະບຸດຂອງພະເຈົ້າແທ້ໆ. ມີຄຳສັ່ງໃຫ້ທຸບຂາຂອງພວກມັນໃຫ້ຫັກ, ຈະໄດ້ຕາຍໄວໆ, ແລ້ວເອົາລົງຈາກໄມ້ກາງແຂນກ່ອນຕາເວັນຕົກດິນ. ມື້ອື່ນເປັນວັນສະບາໂຕຂອງພວກມັນ. ສຳລັບເຢຊູຄົນນີ້ບໍ່ຕ້ອງແລ້ວ, ລາວຫາກໍຕາຍ. ຮູ້ບໍ່ວ່າລາວເວົ້າຫຍັງກ່ອນຕາຍ? ລາວຂໍໃຫ້ພະບິດາຂອງລາວຍົກໂທດໃຫ້ພວກເຮົາທີ່ພວກເຮົາຂ້າລາວ. ພວກນັ້ນບອກວ່າລາວເປັນອົງບໍລິສຸດຂອງພະເຈົ້າທີ່ເຮັດການອັດສະຈັນຫຼວງຫຼາຍ. ໃນການຕາຍຂອງພະເຢຊູນັ້ນ ມີຄຳທຳນວາຍກ່າວໄວ້ກ່ອນແລ້ວ ວ່າກະດູກຂອງພະອົງຈະບໍ່ຖືກຫັກແມ່ນແຕ່ເຫຼັ້ມດຽວ. ດັ່ງນັ້ນທະຫານຈຶ່ງຂ້າມພະເຢຊູໄປທຸບຂາທູດທີ່ຢູ່ທາງຂ້າງ. ຢ່າງໜ້ອຍພວກເຂົາກໍບໍ່ໄດ້ທຸບກະດູກຂາພະອົງໃຫ້ຫັກ. ມາຣິອາ, ເຮົາຈະໄປຫາເບິ່ງວ່າມີໃຜຈະຊ່ອຍເອົາພະສົບໄປຝັງໄດ້ແດ່. ວັນສະບາໂຕເລີ່ມນັບຈາກຕາເວັນຕົກດິນ, ຕອນນັ້ນກໍໃກ້ຈະເຖິງແລ້ວ, ເຂົາຈຶ່ງຟ້າວເອົາສົບຂອງພະອົງເຂົ້າໄປໃນອຸບມົງ. ໂຢເຊັບທີ່ເປັນລູກສິດລັບໆຂອງພະເຢຊູ ເປັນຄົນຮັ່ງມີ, ເພິ່ນເອົາສົບຂອງພະເຢຊູໄປໄວ້ໃນອຸບມົງໃໝ່ຂອງຕົນ. ອີກບຶດໜຶ່ງ ວັນສະບາໂຕກໍຈະເລີ່ມຂຶ້ນແລ້ວ. ເອົາພະສົບຂອງພະອົງໄປຝັງໃນອຸບມົງໃໝ່ຂອງເຮົາໄດ້ເລີຍ. ຂອບໃຈ, ຂອບໃຈຫຼາຍໆ. ທ່ານເປັນເພື່ອນທີ່ດີຂອງພວກເຮົາສະເໝີ.